ມັກບ່ອນໃດທີ່ແຈັກເວົ້າ ມັກຕອນໃດ ເປັນຫຍັງເນາະ. ແຄ່ແຊໃຫ້ຮູ້ວ່າ ໃນຍຸກສະໄໝນີ້ນີ້ນະ ຍຸກເສດຖະກິດປັດຈຸບັນນີ້ນີ້ນະ ບໍ່ມີຜູ້ໃດທີ່ຈະສາມາດເຮັດວຽກອັນດຽວອັນໜຶ່ງໄດ້ ເພາະຍ້ອນເສດຖະກິດມັນຟຸ້ງເຟີ້ ເງິນມັນເຟີ້. ສະນັ້ນລະເຮົາຈະເຮັດອາຊີບດຽວຫັ້ນແມ່ນບໍ່ໄດ້ເດັດຂາດ. ຢ່າງຂີ້ລ້າຍ ປັດຈຸບັນນີ້ເຮົາຕ້ອງມີຂັ້ນຕ່ຳສອງອາຊີບຂຶ້ນໄປ ແລ້ວຈະແມ່ນອາຊີບໃດລະທີ່ເຈົ້າຈະເລືອກຕື່ມອີກ ມາເຮັດຕື່ມອີກ ບໍ່ແມ່ນເຮັດເສີມເດ້ ເຮັດເພີ່ມຕື່ມອີກ ຈະແມ່ນອາຊີບໃດລະທີ່ຈະຕອບໂຈດ ເຊັ່ນ ລົງທຶນໜ້ອຍ ກຳໄລຫຼາຍ. ເຊິ່ງປະກາດເຮົາລົງທຶນໜ້ອຍໃດ໋ ແລະກຳໄລຫຼາຍ. ລົງທຶນບ່ອນໃດ? ລົງທຶນພຽງເວລາ ເຄາະເວລາຂອງທຸກຄົນທີ່ມີ 24 ຊົ່ວໂມງເທົ່າກັນ ເຄາະມັນອອກມາວ່າເຮົາຍັງມີເວລາວ່າງມື້ໜຶ່ງຫັ້ນນະ ຈັກນາທີ ຈັກຊົ່ວໂມງ ເຮົາເອົາເວລາວ່າງໂຕນັ້ນແຫຼະ ມາສ້າງເປັນເງິນເປັນຄຳໃຫ້ເຮົາໄດ້. ອັນເຂົາເອີ້ນວ່າລົງທຶນພຽງເວລາໜ້ອຍດຽວ ແລ້ວເຮົາຈະມີຜົນກຳໄລສູງ. ເຊັ່ນ ຖ້າເຮົາມາລົງທຶນທາງດ້ານເວລາ ມາຮຽນຮູ້ໜ້ອຍໜຶ່ງເນາະ ມື້ລະ 2 ຊົ່ວໂມງ ຢ່າງຂີ້ລ້າຍ ເມື່ອເຮົາມີຄວາມຮູ້ອັດແໜ້ນເຕັມເລື່ອງປະກັນ ແຄ່ໄປອະທິບາຍ ຫຼືວ່າໄປເຜີຍແຜ່ປະກັນ ຄວາມຈຳເປັນຂອງປະກັນທີ່ເຈົ້າຕ້ອງເຮັດ. ຜະເອີນວ່າລູກຄ້າຕັດສິນໃຈເຮັດແລ້ວໂອນເງິນມາ 3 ລ້ານກີບຕໍ່ປີເນາະ ບໍລິສັດຈະໄລ່ຄ່າຄອມມິດຊັນ 35% ໃຫ້. ນີ້ຄືກຳໄລເລີຍເນາະ ກຳໄລ 35%. ເຮົາບໍ່ໄດ້ຈົກເງິນ 3 ລ້ານກີບໄປຊື້ສິນຄ້າ ກະເຊັ່ນດຽວວ່າ ທຸລະກິດຂອງເຮົາ ສິນຄ້າຂອງເຮົາບໍ່ຈຳເປັນຕ້ອງມີໜ້າຮ້ານ ບໍ່ຕ້ອງສະຕັອກສິນຄ້າເນາະ ພຽງບິກແບ່ງເວລາ ລົງທຶນທາງດ້ານເວລາຢ່າງດຽວ ແລ້ວມາຂາຍບັນດາຜະລິດຕະພັນ. ແຕ່ກ່ອນຂາຍກໍຕ້ອງມາຮຽນຮູ້ ເຊິ່ງການຮຽນຮູ້ ພວກເຮົາມີອັນຮອງຮັບສຳລັບທຸກຄົນຈະຫາເງິນໃນທຸລະກິດນີ້ໄດ້ຢ່າງແນ່ນອນເນາະ. ກໍຄືມີການຮຽນການສອນຢ່າງເປັນລະບົບ. ນອກຈາກບໍລິສັດແລ້ວ ທີມງານຂອງເຮົາກໍຍັງມີໂຄງການ ມີຄອສສະໂມສອນຕ່າງໆຮອງຮັບໃຫ້ເນາະ ຄືດັ່ງທີ່ແຈັກໄດ້ເວົ້າມາ. ສະນັ້ນລະ ແນ່ນອນ ເຈົ້າຊິໄປເຮັດອາຊີບໃດກໍດີທັງນັ້ນ ໄປເຮັດເພີ່ມຕື່ມເນາະ. ແຕ່ມື້ນີ້ແຈັກແຄ່ຢາກມາແຊວ່າ ອາຊີບປະກັນ ອາຊີບເປັນຕົວແທນປະກັນຊີວິດນີ້ນະ ມັນສາມາດສ້າງລາຍຮັບໃຫ້ເຈົ້າໄດ້ຢ່າງມະຫາສານ. ຖ້າເຈົ້າຄິດເຫັນເປັນທຸລະກິດ ມັນຈະເປັນທຸລະກິດ, ຖ້າເຈົ້າຄິດເຫັນເປັນໂອກາດ ມັນກໍຈະເປັນໂອກາດ, ຖ້າເຈົ້າຄິດເຫັນແບບວ່າ ເປັນທາງຜ່ານ ມັນກໍຄືຜ່ານໄປ ຟັງໄປ ຜ່ານໄປ ແລ້ວກໍແລ້ວ. ສິ່ງທີ່ເຈົ້າໄດ້ກໍແຄ່ຮູ້ວ່າປະກັນຊີວິດມັນແມ່ນຫຍັງ. ແຕ່ຖ້າມື້ນີ້ເຈົ້າຄິດເຫັນເປັນໂອກາດ, ໂອກາດກໍຄືຕ້ອງຄວ້າມັນມາເນາະ, ເຮົາຕ້ອງຕັກນ້ຳຕອນທີ່ນ້ຳມັນກຳລັງຂຶ້ນ. ຖ້າສົມມຸດວ່າມື້ນີ້ເຈົ້າບໍ່ຄວ້າມັນ, ໂອກາດນີ້ນະ ມັນກໍຈະບໍ່ໄປໃສໃດ, ມັນກໍແຄ່ຈະຍ້າຍຈາກເຈົ້າໄປຫາອີກຄົນທີ່ກຳລັງຊອກຫາໂອກາດ, ແລ້ວມັນຈະກັບມາຫາເຈົ້າອີກຄືເກົ່າ, ແຕ່ບໍ່ຮູ້ວ່າມື້ໃດ, ແຕ່ບໍ່ຮູ້ວ່າມື້ໃດ. ສະນັ້ນແລ້ວ ມື້ນີ້ເຈົ້າເປັນຄົນທີ່ໄດ້ຮັບໂອກາດກ່ອນຄົນອື່ນທີ່ຍັງບໍ່ທັນໄດ້ຖືກເອົາເຂົ້າມາ Big Open House ແບບນີ້ເນາະ. ສະນັ້ນກໍຢາກຂໍຝາກໄວ້ວ່າ ອາຊີບທີ່ຕອບໂຈດຂອງເຈົ້າຕໍ່ໄປແມ່ນໂຕໃດ? ທຳມະດາຄົນເຮົາຕ້ອງລົງມືທຳເພື່ອສ້າງໂອກາດໃຫ້ມາ, ແຕ່ມື້ນີ້ເຈົ້າບໍ່ໄດ້ລົງມືທຳເພື່ອສ້າງໂອກາດ, ແມ່ນແຈັກເອົາໂອກາດນີ້ມາຫຍິບຍື່ນໃຫ້ເຈົ້າ, ເຈົ້າຈະເອົາຫຼືບໍ່ເອົາເທົ່ານັ້ນເນາະ. ອັນນີ້ຂໍຝາກໄວ້. ຂອບໃຈ.